ສະບາຍດີເນາະ ມື້ນີ້ມາຣີວິວຫ້ອງນ້ຳເນາະ ຫ້ອງນ້ຳສ່ວນໂຕເນາະ. ອັນດັບແລກເນາະ ໃຜເຂົ້າມາເນາະ ໃຜເຂົ້າມາກໍຊິເປັນຝັກບົວເນາະ ໄວ້ອາບນ້ຳ ຝັກບົວເນາະ. ອັນທີສອງກໍຊິເຮັດເລີຍ ຄືເປັນແວ່ນ ແວ່ນສີນີ້ ສີຟ້າເນາະ ພ້ອມບ່ວງ ບ່ວງໄວ້ຫຍັງຈັກບໍ່? ໄວ້ຫຍັງນະ? ເອົາໄວ້ຂູດຂີ້ໄຄ. ໂອ້ໂຫ ຂີ້ໄຄເນາະ ຂູດຂີ້ໄຄ. ອັນທີສາມກໍຈະເຫັນເລີຍວ່າເປັນກະຄູເນາະ ອັນນີ້ກະຄູອາບນ້ຳເນາະ ອັນນີ້ກະຄູຂີ້ ຄູຂີ້ ຄວາມໝາຍມັນຄືແບບເອົາປະໄວ້ລ້າງກົ້ນລ້າງຈັ່ງຊີ້ນະ ເຜີໆກໍແບບມື້ໃດມັນນີ້ເບິດກໍຕັກຕົວນີ້ໃສ່ເລີຍ. ອັນນີ້ກໍຈະເປັນຕະກ້າສະບູເນາະ ມີພວກຢາສີຟອກ ຢາສີຟັນເນາະ ເປັນແບບຄຣີມໜອກຄຣີມນວດເນາະ ມີເບິດເນາະ. ອັນທີສີ່ກໍຊິເປັນກະຊາມຊັກເຄື່ອງ ກະລະມັງເນາະ ກະລະມັງຊັກເຄື່ອງເນາະ. ສີຫຍັງນີ້? ສີຫຍັງນີ້? ສີມ່ວງເນາະ. ອັນນີ້ສີມ່ວງ. ແມ່ນຫຍັງເນາະທາງຫຼັງເນາະ? ທາງຫຼັງນີ້ກໍເປັນຟອງສະບູເນາະ ເປັນໃສ່ສະບູເນາະ ຖູໂຕຖູຫຍັງເນາະ. ເໝັນຕຸໆວ່ະ. ເໝັນ ເໝັນຫຍັງວະ? ໄດ້ກິ່ນຄືກັນວະ. ໃຜວ່າຂີ້ບໍ່ລ້າງວະເນາະ. ກິ່ນເໝັນເໝັນວະ ຍັງອຸ່ນໆເດ້ນະ ກິ່ນຍັງອຸ່ນໆເດ້. ໂອ້ ບໍ່ໄຫວ ບໍ່ໄດ້ ບໍ່ໄດ້ເລື່ອງ ບໍ່ໄດ້ເລື່ອງ. ອັນນີ້ກໍຊິເປັນ ຂາດອັນໜຶ່ງ ອັນນີ້ກໍຊິເປັນສາຍຫ້ອຍເນາະ ເວລາເຮົາຫ້ອຍແບບເບັງຂີ້ນະ. ໂອ້ ປະມານນີ້. ໂອ້ ໂອເຄ. ບໍ່ໄຫວວ່າ ເໝັນສົມໆ ຂົມຄໍດີວ່ະ. ຂົມວະ ໄດ້ກິ່ນແບບ ໂອ້ ອັດໄວ້ ອັດໄວ້ ອັດໄວ້.